ມື້ນີ້ທາງບ່າວຈັນຊື້ບົວລອງເພິ່ນເອີ້ນເນາະ ພໍ່ຊ່າງແມ່ນບໍ່? ໂດຍ. ທາງຝັ່ງໄທເພິ່ນເອີ້ນຄືກັນຢູ່ບໍ່ພີ່ນ້ອງເອີຍ? ບົວລອງຄືກັນບໍ່? ນັອດເນາະ ເພິ່ນເອີ້ນເນາະ. ນັອດຈັບເສົາ ຈັບຄືຈັບຄາງນີ້ແຫຼະພີ່ນ້ອງເອີຍເນາະ 27 ໂຕເນາະ. ມັນບໍ່ຮອດເນາະ. ໄດ້ຢູ່ບໍ່? ຢູ່ ມັນໃຫຍ່ ມັນບໍ່ເຖິງພີ່ນ້ອງເອີຍ ເພາະວ່າເຄື່ອງສະປີດລາວມັນນ້ອຍເນາະ ຈັກສະປີດລາວມັນນ້ອຍ. ໂອ້ ເນາະ ເອີຍ ພີ່ນ້ອງເອີຍ ເມື່ອຍເດ້ເນາະ ພັກຜ່ອນກ່ອນເນາະ. ໂດຍ ຮີ້ ຍິ້ມເປີຍໆ ເອົາ ມັນມີສຸກມີດິບ ເອົາຕົວສຸກ ເອົາຕົວດິບ. ອັນນັ້ນ ເອົາຕົວດິບ. ເອົາຕົວດິບກໍໄດ້ເນາະ. ເອົາ ພີ່ນ້ອງເອີຍ ຂອບໃຈ. ເອົາໄວ້ກິນກັບເຂົ້າ ນ້ອງລັງ. ຊື່ເກົ່ານີ້ແຫຼະ ເພິ່ນຈັ່ງເອີ້ນຖືກເນາະ. ແຕ່ບາງຄົນເພິ່ນວ່າມັກກັນນ້ອງລັນ ນ້ອງນິລັນເດີ ມັກຢູ່ບໍ່ນ້ອງດັນ? ມັກຢູ່ເນາະ ແຕ່ວ່າເຮົາຕັ້ງຊື່ເຟສວ່ານ້ອງລັງແລ້ວ ບໍ່ໄດ້ແລ້ວ. ບໍ່ໄດ້ແລ້ວເນາະ ແຕ່ມື້ໃດກະໃຊ້ເປັນປະໂຫຍດເປັນຍາມເນາະ. ປ້າລຸງກໍຍັງມີຢູ່ບໍ່ ຄົນທັກມາດິນນຳນີ້? ມີ. ແຕ່ວ່າຂ້ອຍບໍ່ມີເວລາ ເພິ່ນກໍຫາຍ ເອົາ ຫາຍ ຂ້ອຍເຮັດຫຍັງ ຄືບໍ່ຮັບຕິ? ຂ້ອຍກໍຮັບ ແຕ່ວ່າຂ້ອຍບໍ່ມີເວລາ ຂ້ອຍວ່ານັ້ນ. ຂ້ອຍປິດເນັດ ແລ້ວເພິ່ນກໍໂທ ໂທມັນບໍ່ຕິດບັດນີ້ເນາະ. ກໍບໍ່ຕິດ ແລ້ວຂ້ອຍປິດເນັດ ແລ້ວຂ້ອຍຊິຮູ້ແນວໃດ? ນ້ອງລັງຄືບໍ່ຮັບສາຍຕິ? ກໍວ່າ ເອີຍ ຂີ້ກຸ້ຍ ບໍ່ແມ່ນຂີ້ກຸ້ຍ. ກໍຂ້ອຍມີວຽກ ກໍບໍ່ໄດ້ຮັບ. ຮຽບຮ້ອຍເນາະ ພໍ່ຊ່າງເນາະ. ເຮັດໂອລຸໂອເດດຢູ່ບາດນີ້ພີ່ນ້ອງເອີຍ. ອໍ ໂທ້ ໜັກເດ້ພໍ່ຊ່າງເອີຍເນາະ. ຊິເຄື່ອນໄປພຸ້ນບໍ່ບາດນີ້? ຕັດກ່ອນ ຕັດກ່ອນເນາະ. ໂດຍ. ອໍ ຜູ້ເພິ່ນແລ່ນລ່ອງແລ່ນຫຼົບຄົມພີ່ນ້ອງເອີຍເນາະ. ຮຽບຮ້ອຍເບິດແລ້ວ. ຂັ້ນຕອນຕໍ່ໄປກໍຄືກຽນ ກຽນແລ້ວກໍຫາມໄປພຸ້ນ ແລ້ວຈັ່ງບາກໃຫ້ມັນຖືກເສົາມັນເນາະ. ເພິ່ນເອີ້ນອັນວ່າອີ່ຫຍັງກໍຊື່ມັນແນວນີ້ອ້າຍ? ສະປີດ ສະປີດເນາະ ເພິ່ນເອີ້ນເນາະ. ເຄື່ອງຈັກສະປີດ ແຕ່ວ່າຂະໜາດກາງຂອງເພິ່ນບໍ່ໄດ້ໃຫຍ່ພີ່ນ້ອງເອີຍ. ມັນກໍເລີຍໄດ້ຕັດ ໄດ້ປິ່ນເອົາແຕ່ລະຂ້າງເອົາເນາະ. ແພງບໍ່ອ້າຍ ອັນໜຶ່ງນີ້? ໂອເຄ ປະມານລ້ານປາຍ ປະມານລ້ານປາຍເນາະ. ມັນຊິມີໂຕໃຫຍ່ກວ່ານີ້ ເຮົາຕັດປຸດບາດດຽວເລີຍນະພີ່ນ້ອງ. ແຕ່ວ່ານີ້ມັນນ້ອຍ ເຮົາຕ້ອງຄອຍເທື່ອລະຂ້າງເອົາເນາະ. ໄດ້ກຽນອອກໜ້ອຍໜຶ່ງ ເພາະວ່າເສົາເພິ່ນສູງຢູ່ແລ້ວພີ່ນ້ອງເອີຍ. ລະວັງເດີ. ໄດ້ເທື່ອລະຂ້າງເອົາ ວ່າກິນໄດ້ແຕ່ປະມານນັ້ນ 10 ເຊັນນີ້ໄປຈັກເນາະ. ເອົາ ມື້ນີ້ທາງບ່າວຈັນຊື້ບົວລອງເພິ່ນເອີ້ນເນາະ ພໍ່ຊ່າງແມ່ນບໍ່? ໂດຍ. ທາງຝັ່ງໄທເພິ່ນເອີ້ນຄືກັນຢູ່ບໍ່ພີ່ນ້ອງເອີຍ? ບົວລອງຄືກັນບໍ່? ນັອດເນາະ ເພິ່ນເອີ້ນເນາະ. ນັອດຈັບເສົາ ຈັບຄືຈັບຄາງນີ້ແຫຼະພີ່ນ້ອງເອີຍເນາະ. 27 ໂຕເນາະ. ນີ້ ໂຕລະ 20,000 ກີບ. ພໍດີຢູ່ບໍ່ເນາະ? ສັ່ງມາ 18 ນີ້ພີ່ນ້ອງ. ໂອ້ ພົ້ນຢູ່ເດີພໍ່ຊ່າງເອີຍ ພົ້ນຫຼາຍຢູ່ເນາະ. ໄດ້ຢູ່ ໄດ້ຢູ່. ໂອ້ ແຂງແຮງເນາະ ອັນພໍ່ຊ່າງເພິ່ນນີ້ພີ່ນ້ອງເອີຍ. ໂອ້ ເຖົ້າແຕ່ກາຍ ໃຈຍັງໜຸ່ມຢູ່ດອກ. ເພິ່ນເຮັດວຽກຕະຫຼອດເດ້ເນາະ. ເຮັດວຽກຕະຫຼອດ ແລ້ວກໍເລີຍຮ່າງກາຍແຂງແຮງ. ສາມສີ່ພິກຍັງບໍ່ຂາດຢູ່ພີ່ນ້ອງເອີຍ. ຈັກສະປີດ. ໂຕນີ້ເປັນໜ້າໃຫຍ່ ແຕ່ກໍພົ້ນຢູ່ພີ່ນ້ອງ ໄດ້ຢູ່ເນາະ ພໍດີຊື້ມາ. ເພາະວ່າໃຊ້ຫຼາຍແດ່ໂຕນີ້ 27 ໂຕ ພີ່ນ້ອງເອີຍ ເພາະວ່າມັນໄດ້ໃສ່ສາມຊົ່ວເນາະ ລຸ່ມ ກາງ ເທິງເນາະ ຢ່າງລະເກົ້າ. ບໍ່ໄດ້ຕົວໄວ້ ຕ້ອງໃຊ້ໂຕນີ້ເອົານຳບໍ່ພໍ່ຊ່າງ? ມັນບໍ່ຮອດເນາະ. ໄດ້ຢູ່ບໍ່? ຢູ່ ມັນໃຫຍ່ ມັນອັນນ່າ ບໍ່ເຖິງພີ່ນ້ອງເອີຍ ເພາະເຄື່ອງສະປີດລາວມັນນ້ອຍເນາະ ຈັກສະປີດລາວມັນນ້ອຍ. ເຮີ້ຍ ຂາດບໍ່? ຫ້ວຍ ເອົາໝູນໄດ້ໄປຊັ້ນບາດນີ້ ຫຍາບເນາະໄມ້ນີ້ເນາະ. ເປັນຫຍັງເອີຍ ເປັນໜຽວໄປຕິ ໄມ້ໜຽວ ໄມ້ໜຽວ ພີ່ນ້ອງເອີຍເນາະ. ໃສພໍ່ຊ່າງ ພັກທ່ຽງພັກຫຍັງແລ້ວບໍ່ນີ້? ພັກແລ້ວ. ຍັງບໍ່ທັນໄດ້ກິນເຂົ້າບໍ່? ກິນແລ້ວເດ້. ກິນແລ້ວ? ໂດຍ. ບໍ່ສົ່ງບໍ່ທັນຊ້ຳແລ້ວຊັ້ນນີ້ພີ່ນ້ອງເອີຍເນາະ ຊື້ແນວກິນມາໃຫ້ຢູ່. ໂດຍ ໂດຍ ໂດຍ. ກິນແລ້ວ ຮຽບຮ້ອຍແລ້ວເນາະ. ນ້ອງລາງ ອ່ະເນາະ ນ້ອງທິງເພິ່ນກໍສຽງລູກໄຫ້ຍວດໆຢູ່ທາງນີ້ພີ່ນ້ອງເອີຍ. ໂຕ ຮ້ອນເນາະຕອນເວັນ. ນີ້ ລາວພັກຜ່ອນກ່ອນພີ່ນ້ອງເອີຍເນາະ ຄ່ອຍເຮັດໄປເດີນ້ອງເດີເນາະ. ໂອ້ ເພິ່ນໄດ້ສົມບັດມານຳເດ້ນີ້. ໂອ້ ເພິ່ນໄດ້ເຫຼັກນີ້ພີ່ນ້ອງເອີຍເນາະ. ນ້ອງທິງ ເອົາ ອ້າຍຊື້ຂອງກິນມາໃຫ້ ເອົາ ພີ່ນ້ອງເອີຍ. ກິນເຂົ້າແລ້ວບໍ່? ຍັງຢູ່. ເນາະ ເອີຍ ພີ່ນ້ອງເອີຍ ເມື່ອຍເດ້ເນາະ ພັກຜ່ອນກ່ອນເນາະ. ຮີ້ ຍິ້ມເປີຍໆ. ເອົາ ມັນມີສຸກມີດິບ ເອົາໂຕສຸກ ໂຕດິບ. ເອົາໂຕດິບກໍໄດ້ເນາະ. ເອົາ ພີ່ນ້ອງເອີຍ ຂອບໃຈ ເອົາໄວ້ກິນກັບເຂົ້າເດີເນາະ. ຕອນແລງແດດອ່ອນກໍຈັ່ງເຮັດອີກ. ໂດຍ ແລ່ນເຮັດເຊົ້າເຮັດແລງເອົາເນາະ. ໄດ້ຫຼາຍເຕີບແລ້ວບໍ່? ໄດ້ຫຼາຍຢູ່ແລ້ວ ຫຼາຍເຕີບຢູ່ເດ້ເນາະ. ພີ່ນ້ອງກໍສູ້ຂະໜາດ ນ້ອງເພິ່ນກໍໄດ້ ລູກນ້ອຍ ແຕ່ວ່າ ໂອ້ ລູກເຈົ້າກໍເປັນໃຈເນາະ ບໍ່ໄຫ້ບໍ່ຮ້ອງພີ່ນ້ອງເອີຍ. ແຕ່ວ່າຍຸງໄດ້ຂົບລາວຫັ້ນເນາະ ເບິດໝຸ່ນເບິດແລ້ວຫົວລາວ ແມ່ນບໍ່? ຍຸງຂົບ ເນາະ ປ່ຽນກັນເຮັດເອົາພີ່ນ້ອງເອີຍ. ເພາະວ່າເອົາລູກໄປນຳມົດແມງຂົບເດ້ເນາະ ອັນຕະລາຍເດີ. ດຽວລູກຊິບໍ່ສະບາຍເດ້ພີ່ນ້ອງເອີຍເນາະ. ພາກັນກິນເຂົ້າຊະຊັ້ນເດີເນາະ. ດຽວອ້າຍຊິໄປອັບເດດເບິ່ງຊ່ວງຄ່ຳອີກເດີເນາະ. ໄປຊະພີ່ນ້ອງເອີຍ. ອ່ະ ພີ່ນ້ອງເອີຍເນາະ ສະບາຍດີ. ກິນເຂົ້າແລ້ວ? ຍັງຢູ່. ເອົ້າ ຄືບໍ່ກິນ? ບໍ່ຢາກ. ຍັງບໍ່ຢາກ. ກິນກັບຫຍັງແລ້ວແຕ່ເຊົ້ານີ້? ກິນກັບແກງໜໍ່ໄມ້. ອ້າຍບອກວ່າມື້ວານນີ້ວ່າຈະໃຫ້ເຈົ້າແກງໃຫ້ກິນນະບໍ່? ເຈົ້າແກງໄດ້? ແກງກ່ອນແລ້ວ. ເບິດແລ້ວບໍ່? ຍັງຢູ່. ໃຊ້ເບິ່ງຫັ້ນ ທັນໄດ້ກິນເຂົ້າກັນນະ. ເບິ່ງຫັ້ນພີ່ນ້ອງເອີຍ. ອໍ ແກງໜໍ່ໄມ້ລາວໃສ່ອັນໝາກພິກແດງຈຸ້ຍຫ້ວຍຢູ່ ຊົງຊິເຜັດແທ້. ເຜັດບໍ່? ເຜັດແຫຼະແຊບ. ເຜັດບໍ່ແຊບ? ເຈົ້າມັກກິນເຜັດບໍ່? ຂ້ອຍບໍ່ມັກ ແຕ່ວ່າແມ່ຂ້ອຍມັກ. ແຕ່ກໍບໍ່ມັກຄືກັນແຫຼະ. ແຕ່ເຈົ້ານີ້ມັກກິນບໍ່ເຜັດຢູ່ ແຕ່ວ່າພໍ່ແມ່ມັກເນາະ. ໂດຍ. ກິນເຂົ້າເປັນເວລາແມ່ເນາະ. ນີ້ໆ ອ້າຍຊື້ແນວກິນມາໃຫ້ຢູ່ນີ້ ລາບສຸກ ອ້າຍຊື້ລາບສຸກມາໃຫ້ ລາບຊີ້ນເດີ. ເອົາໄວ້ກິນເດ້ ກິນເດ້ເນາະ ໄປອົດເຂົ້າບໍ່ໄດ້ເດ້ ດຽວເປັນກະເພາະໄດ໋. ເອົາໄປຕາມລາວເຮັດຫຍັງ? ລູກນ້ອງ ໄຂ້ ນ້ອງເປັນໄຂ້. ຕ້ອງໃຫ້ແມ່ມາຫາ ພວກອັນເຊັດນ້ຳເຊັດໃນນ້ອງເພິ່ນເດີເນາະ. ເຈົ້າຊິໄປລ້ຽງງົວປ່ຽນແມ່ບໍ່? ໄປໂລດ ໄປໂລດ ໄປກໍໄດ້ພີ່ນ້ອງ ໃຫ້ແມ່ມາເບິ່ງນ້ອງ ນ້ອງເປັນໄຂ້ເດ້ເນາະ. ນ້ອງພລື ເປັນໄຂ້ບໍ່ອີ່ຫຼ້າ? ອ້າຍເນາະ ຢາເດັກນ້ອຍທາງລາວບ່າວບໍ່ມີຊ້ຳພີ່ນ້ອງເອີຍເນາະ ກໍມີຢາເດັກນ້ອຍໃຫ້ນ້ອງເພິ່ນກິນກໍໄດ້ເດ້. ຕ້ອງຊື້ນ້ຳເປັນອັນຢາເປັນນ້ຳຫັ້ນມາໃຫ້ນ້ອງກິນເດີເນາະ. ກິນເຂົ້າກ່ອນຈັ່ງໄປຊັ້ນ ກິນແມ່. ຍັງບໍ່ຢາກ. ອ້າວ ພີ່ນ້ອງເອີຍເນາະ ເຮັດສວຍແລ້ວຍັງບໍ່ຢາກຢູ່. ໄປລ້ຽງງົວປ່ຽນເພິ່ນຊະ ຈັກຊົ່ວໂມງ 2 ຊົ່ວໂມງແລ້ວຈັ່ງມາເນາະ ບໍ່ມາຄ່ຳຫຼາຍເດີ. ຖ້າວ່າເພິ່ນອີ່ມແລ້ວໄລ່ມາໂລດເດີ. ໂດຍ. ເນາະ ກະບໍ່ມີຫຍັງຫຼາຍດອກ ບັດນີ້ກະພີ່ນ້ອງເອີຍ ມີແຕ່ໃຫ້ຊ່າງເພິ່ນເຮັດໄປເນາະ. ທາງເຈົ້າກະບໍ່ໄດ້ມີອັນນ່າ ວຽກຫຍັງແຫຼະພີ່ນ້ອງເອີຍ ປ່ຽນແມ່ມາເບິ່ງນ້ອງຊະເນາະ. ເພາະວ່ານ້ອງງາມ ນ້ອງທິງເພິ່ນກະໄປເຮັດອັນນັ້ນ ມັນກໍມີວຽກຂອງເພິ່ນ ໄປອັນຂຸດດິນເນາະ. ຈັກຊິແລ້ວຈັກມື້ແລ້ວ ດຽວບ່າວຈັນຊິໄປເບິ່ງອີກພີ່ນ້ອງເອີຍ ນ້ອງທິງເພິ່ນເນາະ. ເດ້ ຂຸດດິນໃຫ້ອ້າຍ ດິນໝ່ອງເຮືອນນະ. ບໍ່ເຫັນເດ້. ແນວບໍ່ເຫັນບໍ່? ນ້ອງງາມນ້ອງທິງລາວເຮັດຈົນຊິແລ້ວແຮງແລ້ວ ເຈົ້າບໍ່ໄດ້ເບິ່ງບໍ່? ບໍ່ໄດ້ເບິ່ງ. ເນາະ ເອົາ ພີ່ນ້ອງເອີຍ ກໍມີຫຼາຍຄົນຢູ່ ເພິ່ນເມ້ນມາເນາະ. ສະຫຼຸບແລ້ວຊື່ນ້ອງລັງນີ້ເປັນ ຊິເອົາອີ່ຫຍັງແດ່ວ່າຊັ້ນ ພີ່ນ້ອງເອີຍ. ບ່າວຈັນກໍເອີ້ນໄດ້ທັງສາມຊື່ເລີຍເນາະ. ບາງເທື່ອກໍນ້ອງລັນ ບາງເທື່ອກໍນ້ອງລັງ ບາງເທື່ອກໍຣັງ ແລ້ວແຕ່ມັນຊິຂຶ້ນມາ. ບ່າວຈັນເວລາພິມເອົາແລ້ວເວົ້າເອົາແລ້ວ ມັນບາງເທື່ອກໍຣັງ ພີ່ນ້ອງ. ກໍຕາມມັນຊື່ເຟສນັ້ນກໍໄດ້ ເນາະ ນ້ອງລັງ. ຊື່ເກົ່ານີ້ແຫຼະ ເພິ່ນຈັ່ງເອີ້ນຖືກເນາະ. ແຕ່ບາງຄົນເພິ່ນວ່າມັກກັນນ້ອງລັນ ນ້ອງນິລັນເດີ ມັກຢູ່ບໍ່ນ້ອງດັນ? ມັກຢູ່ເນາະ ແຕ່ວ່າເຮົາຕັ້ງຊື່ເຟສວ່ານ້ອງລັງແລ້ວ ບໍ່ໄດ້ແລ້ວ. ບໍ່ໄດ້ແລ້ວ. ນ້ອງລັງສາວລ້ຽງງົວ ພີ່ນ້ອງເອີຍເນາະ. ເອົາ ຊື່ຫຍັງກໍແລ້ວແຕ່ ຊື່ນີ້ກໍໜ້າຊິດີແຫຼະເນາະ. ເພາະວ່າຖ້າຊື່ຄົນເຮົາມັນບໍ່ດີນີ້ ຊິບໍ່ມີມື້ນີ້ເນາະ. ສະແດງວ່າຊື່ນ້ອງລັງນີ້ກໍຖືວ່າ ອັນເປັນຜູ້ມີພະລັງເນາະ ມີບາລະມີເນາະ ໂຊກດີ ຈັ່ງໄດ້ມີຜູ້ໃຫຍ່ເພິ່ນມອງເຫັນຄືໃນທຸກມື້ນີ້ ພີ່ນ້ອງເອີຍເນາະ. ມັນຢູ່ທີ່ໂຕຄົນເຮົາເນາະ ຊື່ຫຍັງກະດີເບິດນັ້ນແຫຼະ. ບາງຄົນຊື່ມ່ວນໆ ແຕ່ເວົ້າບໍ່ມ່ວນກໍມີເນາະ. ກໍເວົ້າບໍ່ມ່ວນແຫຼະເນາະ. ຮະ? ຂ້ອຍກໍເວົ້າບໍ່ມ່ວນ. ເຈົ້ານະເວົ້າບໍ່ມ່ວນ? ມ່ວນຢູ່. ເພາະວ່າກໍຟັງສຽງຂ້ອຍກໍບໍ່ຢາກຟັງ ປິດຫູ. ໂອ້ ອາຍສຽງຕົວເອງ. ໂດຍ. ລາວກໍວ່າຂ້ອຍກໍປິດແຫຼະສຽງ ກໍບໍ່ໄດ້ເປີດ. ເບິ່ງແຕ່ພາບເອົາ. ເບິ່ງແຕ່ໜ້າ ບໍ່ໄດ້ເບິ່ງສຽງ ສຽງມັນ. ເບິ່ງຄລິບອ້າຍແຕ່ລະເທື່ອນີ້ກໍປິດສຽງໄວ້ບໍ່? ປິດສຽງ ບໍ່ໄດ້. ອາຍສຽງຕົວເອງ. ນ້ອງຍອງບອກວ່າ ເອົ້າ ຄືບໍ່ໄດ້ຍິນສຽງ? ເບິ່ງແຕ່ໜ້າເຈົ້ານະ. ໂອ້ຍ ພີ່ນ້ອງ ເບິ່ງໜ້າກໍໄດ້ ເຂົາວ່າ ເນາະ. ຂ້ອຍຢາກເບິ່ງໜ້າ ບໍ່ແມ່ນຢາກເບິ່ງສຽງ. ສຽງເຈົ້າແຮງມ່ວນແຫຼະ. ຫຼາຍຄົນເພິ່ນຍັງເວົ້າຢູ່ວ່າ ໂອ້ ລຸ້ນນຳນ້ອງເພິ່ນຢູ່ ເວົ້າແຕ່ລະຄຳອອກມາ ຈັກນ້ອງເພິ່ນຊິເວົ້າຫຍັງແດ່ ວ່າຊັ້ນ. ກໍຢາກເວົ້າຫຼາຍຢູ່ ແຕ່ວ່າບໍ່ຮູ້ ເນາະ. ຢາກເວົ້າຫຼາຍຢູ່ເນາະ. ຫັດຮ້ອງເພງເດີ ບັດມື້ຂຶ້ນເຮືອນຊິໃຫ້ຮ້ອງເພງໃຫ້ປ້າລຸງຟັງ. ກໍບໍ່ເປັນແຫຼະ ກໍບໍ່ເຄີຍຮ້ອງເພງ. ບໍ່ເຄີຍຮ້ອງ. ໂດຍ ເວລານ້ອງຊາຍວ່າຂ້ອຍຮ້ອງເພງ ເພິ່ນຕົວະ. ເຂົາ ຂ້ອຍວ່າເພິ່ນຕົວະ ເພິ່ນບໍ່ປາກ. ເພາະວ່າເພິ່ນຕົວະອີ່ຫຼີ ຂ້ອຍບໍ່ໄດ້ຮ້ອງເດ້. ບໍ່ເຄີຍຮ້ອງເນາະ. ເຄີຍຟັງຢູ່ເນາະ. ເອີຍ ພີ່ນ້ອງເອີຍ ເບິ່ງໂທລະສັບໄປເລື້ອຍໆ ຈັກໜ້ອຍກະອາດຊິຮູ້ເອງດອກພີ່ນ້ອງ ເພາະວ່ານ້ອງເພິ່ນຍັງບໍ່ເຄີຍໄດ້ເບິ່ງໂທລະສັບ ກະເລີຍບໍ່ໄດ້ຮູ້ເລື່ອງລາວ ເລື່ອງຟັງເລື່ອງເພງວ່າຊັ້ນຊະ. ໃຊ້ຢູ່ບໍ່ໂທລະສັບ ຄືບໍ່ເຫັນໃຊ້ຈັກເທື່ອ? ເອົາ ຂ້ອຍມີວຽກ ຂ້ອຍບໍ່ໄດ້ຈັບ ຂ້ອຍບໍ່ມີວຽກຫັ້ນແຫຼະ ຂ້ອຍຈຶ່ງເບິ່ງ. ເວລາໄປລ້ຽງງົວລ້ຽງຫຍັງຊີ້ຈັ່ງເບິ່ງເນາະ. ເວລາຢູ່ເຮືອນຊີ້ບໍ່ຄ່ອຍໄດ້ຈັບເລີຍ. ໂຕ ໃຊ້ໄດ້ຈັກໃບແລ້ວ ອັນບັດເຕີມເງິນ? ເຫັນໜຶ່ງໃບ. ຫາກໍໄດ້ໜຶ່ງໃບ. ໄດ້ຈັກມື້ກໍເຈົ້າສະໝັກ? ໃບໜຶ່ງນີ້ໃຊ້ຈັກມື້? ສອງ. ສອງເນາະ. ເປືອງໄດ໋ພີ່ນ້ອງເອີຍ ຄູ່ມື້ນີ້. ເທື່ອອາດຈະເປັນສາມ ເທື່ອອາດຈະເປັນສອງ ແບບນີ້. ສອງ ຕີໄປສາມມື້ເນາະ. ສາມມື້ຕໍ່ໃບໜຶ່ງເນາະ. ສາມມື້ຕໍ່ໃບໜຶ່ງ 10 ມື້ຕໍ່ເດືອນ ເອີຍ 10 ໃບຕໍ່ເດືອນໜຶ່ງ. ໂອ້ ພີ່ນ້ອງເອີຍ ກະໄດ້ຫຼາຍເຕີບຢູ່ຊັ້ນເນາະ. ແຕ່ບາງເທື່ອຂ້ອຍອາດຈະບໍ່ຢາກຕື່ມເລີຍກໍໄດ້ ເພາະຂ້ອຍບໍ່ຄ່ອຍເບິ່ງນະ ເນາະ. ມັນບໍ່ຄ່ອຍໄດ້ດິນ ກໍບໍ່ຕື່ມເນາະ. ເອົາໄວ້ຢູ່ຫັ້ນກໍໄດ້ ປະຢັດເອົາພີ່ນ້ອງເອີຍເນາະ. ດູແລໄວ້ ຮັກສາໄວ້ ເພາະວ່າມັນບໍ່ໄດ້ເບິດອາຍຸໄວ ອັນນັ້ນນະເນາະ. ມື້ໃດກໍໃຊ້ເປັນປະໂຫຍດເປັນຍາມເນາະ. ປ້າລຸງກໍຍັງມີຢູ່ບໍ່ ຄົນທັກມາດິນນຳນີ້? ມີ. ແຕ່ວ່າຂ້ອຍບໍ່ມີເວລາ ເພິ່ນກໍຫາຍ ເອົາ ຫາຍ ຂ້ອຍເຮັດ ຄືບໍ່ຮັບຕິ? ຂ້ອຍກໍຮັບ ແຕ່ວ່າຂ້ອຍບໍ່ມີເວລາ ຂ້ອຍເວົ້ານັ້ນ. ຂ້ອຍປິດເນັດລະເພິ່ນກໍໂທ ໂທມັນບໍ່ຕິດບັດນີ້ເນາະ. ກໍບໍ່ຕິດລະ ຂ້ອຍປິດເນັດລະ ຂ້ອຍຊິຮູ້ແນວໃດ? ນ້ອງລາງຄືບໍ່ຮັບສາຍຕິ? ກໍເວົ້າວ່າ ເອີຍ ຂີ້ກຸ້ຍ ບໍ່ແມ່ນຂີ້ກຸ້ຍ. ກໍຂ້ອຍມີວຽກ ຂ້ອຍບໍ່ໄດ້ຮັບ. ເປີດເນັດ ເອົ້າ ມີຄົນໂທຫຼາຍແທ້. ໂອ້ ຄືແນວນີ້ພີ່ນ້ອງເອີຍ ນ້ອງເພິ່ນບໍ່ຄ່ອຍໄດ້ຢູ່ນຳໂທລະສັບຕະຫຼອດເນາະ ບໍ່ຄ່ອຍໄດ້ເປີດຕະຫຼອດເດີເນາະ. ເວລານ້ອງເພິ່ນຮັບທີມງານຂອງພວກເຮົາຊີ້ກໍເພິ່ນປິດໄວ້ເນາະ. ປິດໄວ້ ຫຼືບໍ່ໄດ້ຮັບກໍຄ່ອຍປິດ. ຂ້ອຍບໍ່ໄດ້ເບິ່ງ. ເພິ່ນຊິເປີດເນັດສະເພາະຕອນເພິ່ນດິນໂທລະສັບເທົ່ານັ້ນເນາະ. ເວລາບໍ່ໄດ້ດິນໂທລະສັບນີ້ປິດໂລດ. ປິດ. ເອົ້າ ເປີດໄວ້ໂລດ ຕອນເວັນໄປຊິເປີດໂລດ. ເທື່ອມີສຽງຕາໂທມາກໍຈັ່ງແລ່ນມາຮັບ. ມີແຫຼະ ເຮົາເປີດປຶບ ໂທປັບເລີຍ. ກໍເຮົາກໍເປັນຄົນໜຶ່ງທີ່ແບບບໍ່ຄ່ອຍຂີ້ຄ້ານເວົ້າແຫຼະ ໜຶ່ງແລ້ວກໍມີວຽກ. ດຽວກໍໄປເກັບອັນນັ້ນ ດຽວກໍໄປກົດອັນນີ້ ແລ້ວໄປຕັກນ້ຳ ດຽວກໍຖືເຂົ້າ ໂອ້ຍ ມັນຫຍັງກໍບໍ່ວຸ່ນວາຍແທ້ ກໍເລີຍບໍ່ຢາກຈັບເລີຍ. ປະໄວ້ຢູ່ຫັ້ນແຫຼະ. ເປັນຄົນທີ່ວ່າຕິດວຽກຕິດງານຫຼາຍເນາະ ກໍເລີຍບໍ່ຄ່ອຍໄດ້ສຸງສິງກັບໂທລະສັບ ເພິ່ນກໍເລີຍປິດໄວ້ເດີພີ່ນ້ອງເນາະ. ນ້ອງເພິ່ນວ່າຊັ້ນຊະ ບໍ່ແມ່ນວ່ານ້ອງເພິ່ນຂີ້ຄຸຍເດ້ເນາະ. ບໍ່ແມ່ນຂີ້ຄຸຍ ກໍມີໝູ່ຫຼາຍໆຄົນ. ຊ່ວງໃດອັນເຈົ້າວ່າງຫຼິ້ນໂທລະສັບ? ບອກປ້າລຸງແດ່. ກໍຊ່ວງທີ່ແບບ ແບບວ່າເພິ່ນຊິໂທມາ ເຈົ້າຈັ່ງຊິມີເວລາຮັບເພິ່ນນະ. ຊ່ວງໃດ? ຊ່ວງຄ່ຳ ຊ່ວງ 5 6 ໂມງແລງເນາະ. ໂດຍ 6 ໂມງ 7 ໂມງແລງເນາະ. ຖ້າມັນກະດຶກປານນັ້ນຂ້ອຍກະນອນ ບໍ່ໄດ້ຮັບ ນອນ. ເອົາ ພີ່ນ້ອງເອີຍເນາະ ຜູ້ໃດຢາກຕິດຕໍ່ນ້ອງເພິ່ນຊ່ວງ 6 ໂມງ 6 7 ໂມງນີ້ເນາະ 6 ໂມງແລງ 7 ໂມງແລງນີ້ເນາະ. ຖ້າ 8 9 ໂມງໄປແລ້ວນ້ອງເພິ່ນກໍນອນ. ນອນ. ຊ່ວງເວັນຊີ້ເພິ່ນກໍປິດໄວ້ຄືເກົ່າ ເພາະວ່າເຮັດວຽກເນາະ. ບອກປ້າລຸງເພິ່ນ ເພິ່ນຊິໄດ້ຮູ້ເດ້ເນາະ. ຈັ່ງຊັ້ນເພິ່ນໂທມາ ໂທມາ ເຮົາປິດເນັດກໍຍັງໂທ. ແລ້ວກໍເປີດເນັດແລ້ວ ສັກພັກເທື່ອເປີດແລ້ວ ມັນຫາຍຫາລະ. ເພິ່ນວ່າ ເອົ້າ ຄືເປັນຄົນດັງແລ້ວກໍຂີ້ຄ້ານ ເພິ່ນວ່າບໍ່ໄດ້ຂີ້ຄ້ານ. ແຕ່ໂທລະສັບລາວກໍຄ່ອຍບໍ່ໄດ້ ມົວແຕ່ຫຼິ້ນໂທລະສັບ. ນ້ອງເພິ່ນບໍ່ຄ່ອຍໄດ້ຫຼິ້ນໂທລະສັບພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ກະໃຫ້ນ້ອງເພິ່ນເຮັດວຽກເຮັດງານວ່າຊັ້ນຊະ ໂທເປັນເວລາແລ້ວກັນ. ຖ້າໂທຫານ້ອງເພິ່ນຊ່ວງ 6 ໂມງແລງ 7 ໂມງແລງ 8 ໂມງແລງນີ້ໄດ້ເດີພີ່ນ້ອງເດີ. ແຕ່ວ່າກາຍໄປຫັ້ນແລ້ວກະນ້ອງເພິ່ນບາງເທື່ອຮັບ ບາງເທື່ອບໍ່ໄດ້ຮັບເນາະ. ກະຂໍໂທດຂໍອະໄພຫຼາຍໆ ປ້າລຸງຜູ້ທີ່ຢາກໂທມາດິນມາແອ່ນນຳນ້ອງເພິ່ນ ກະໂທເປັນເວລາແລ້ວກັນພີ່ນ້ອງເອີຍເນາະ. ເອົາຕາມນັ້ນພີ່ນ້ອງເອີຍ ເຂົ້າໃຈຕາມນັ້ນເດີຊະເດີເນາະ. ໄປຊັ້ນ ໄປຕາມແມ່ເດີ ນ້ອງບໍ່ສະບາຍບໍ່? ເອົາໃຫ້ແມ່ມາເບິ່ງນ້ອງຊະພີ່ນ້ອງເອີຍເນາະ. ອ້າຍກໍຊິຄຸມເບິ່ງຊ່າງກ່ອນພີ່ນ້ອງ ໃຫ້ເພິ່ນບາກຊົງບາກເສົາ ເພາະວ່າເສົາເພິ່ນກໍເປັນເສົາຕໍນີ້ ຕ້ອງໄດ້ທຳຫຼາຍຂັ້ນຕອນຢູ່ພີ່ນ້ອງ ເປັນຂັ້ນຕອນລະອຽດເດ້ບ້ານເຈົ້ານີ້ເນາະ. ແນ່ນ ຢາກໄດ້ເຮືອນງາມກໍຕ້ອງໃຈເຢັນ. ຂ້ອຍເບິ່ງແລ້ວ ເບິ່ງເຮືອນນ້ອງປັບອະ. ງາມບໍ່? ງາມ. ແຕ່ວ່າບໍ່ຄ່ອຍຊັດນະ. ໂອ້ ເບິ່ງມັນບໍ່ຄ່ອຍເຫັນຄັກປານໃດ. ໂດຍ ແລ້ວລົງລົດເອົາລົງມາຄືກັນ ບໍ່ຄ່ອຍຊັດ. ຢາກເບິ່ງບໍ່? ດຽວອ້າຍຊິສົ່ງເຂົ້າເພຈເຈົ້າໃຫ້ເດີ. ໂດຍ ອ້າຍມີຮູບມັນຈະແຈ້ງຢູ່. ແຈ້ງ ຍັງແຈ້ງ. ດຽວອ້າຍສົ່ງໃຫ້ເດີ. ເນາະ ນ້ອງເພິ່ນຍັງບໍ່ທັນເຫັນຮູບເຮືອນຕົວເອງຄັກ. ດຽວບ່າວຈັນຊິຂຶ້ນໃຫ້ເບິ່ງເນາະ. ແຕ່ກໍເຫັນຢູ່ເບິ່ງນຳອ້າຍ ແຕ່ວ່າຢາກເບິ່ງອີກ. ຢາກເບິ່ງອີກເນາະ. ໂດຍ ດຽວອ້າຍຊິສົ່ງໃຫ້ສ່ວນໂຕເລີຍເນາະ. ໂອເຄ ພີ່ນ້ອງເອີຍ ໄປຊັ້ນເນາະ ຂໍໂຕກ່ອນ. ສະບາຍດີເນາະ. ອ້າວ ພີ່ນ້ອງເອີຍ ໄປເນາະ ທາງບ່າວຈັນຊື້ແນວກິນມາຕ້ອນນ້ອງທິງ ວ່າຊິຕ້ອນຊ່າງກະຊ່າງກິນກ່ອນແຫຼະມື້ນີ້ ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ເອົາໄວ້ໃຫ້ອັນນ້ອງເພິ່ນ ນ້ອງລາງເພິ່ນກິນ ພີ່ນ້ອງເອີຍເນາະ. ເນາະ ຄືຊິໄດ້ປະກອບຢູ່ດອກມື້ແລງ ເຮົາຊິໄດ້ເອົາອັນນັ້ນຢູ່ເນາະ. ບໍ່ລອງກໍຊື້ມາແລ້ວ ພີ່ນ້ອງເອີຍ ເບິດ 500,000 ປາຍ 540,000 ເນາະ ໂຕລະ 20,000 ກີບ. ເປັນນັອດຢ່າງດີ ພີ່ນ້ອງເອີຍ ເພາະວ່າໃຊ້ນັອດຫຼາຍແດ່ເຮືອນຫຼັງນີ້ ເພາະວ່າມັນຕ້ອງໄດ້ຈັບທັງລຸ່ມທັງກາງທັງເທິງເນາະ ແໜ້ນແນ່ນອນແຫຼະ ພີ່ນ້ອງເອີຍ. ໄດ້ເຮືອນງາມກະຂັ້ນຕອນຫຼາຍແດ່ເນາະ. ອໍ ຕູ້ທາງນີ້ ອີຫຍັງທາງນີ້ ພີ່ນ້ອງ ກຳລັງຊິໄປວຽກບໍ່ອ້າຍ? ໂດຍ ໂອ້ ສະບາຍດີ ກິນເຂົ້າແລ້ວບໍ່? ຊື້ແນວກິນມາຝາກ. ໂດຍ ອ້າວ ພີ່ນ້ອງເອີຍເນາະ ລາບເດີ. ໂດຍ ເນາະ ໄປໃສບັດນີ້? ໄປລ້ຽງແບ້. ໂອ້ ຈັກໂຕແບ້ເຈົ້ານີ້? ໄດ້ 10 ປາຍ 15 ໂຕ. ປາດໂທ້ 15 ໂຕ ພີ່ນ້ອງເອີຍເນາະ. ສົມມຸດວ່າຈັນຢາກຊື້ນີ້ ຂາຍໃຫ້ຢູ່ບໍ່? ອ້າວ ກໍຂາຍ. ພີ່ນ້ອງເອີຍເນາະ ເວົ້າຫຍອກຊື່ດອກ. ໂອ້ຍ ແພງແບ້ກໍໄດ້ເນາະ. ໂຕໜຶ່ງເທົ່າໃດອ້າຍ? ອ້າວ ໂຕເຖິກ ອັນເຖິກ ອັນ 2.5 ລ້ານເຂົາຂາຍ. ອໍ ເຖິກໃຫຍ່ ເຖິກໃຫຍ່ເລີຍບໍ່? ບໍ່ ຈຳເຖິກເຮົາຢູ່ເບິ່ງ ມັນອອກຈັກໜ້ອຍ 2.5 ລ້ານເດ້ໂຕນັ້ນນະ. ປາດໂທ້ເນາະ ເປັນລາຄາເນາະ. ສ່ຳຮອດງົວຮອດຄວາຍ ພີ່ນ້ອງເອີຍ. ໂອ້ ແບ້ນີ້ ໂອ້. ພີ່ນ້ອງ ນ້ອງປູນ້ອງປາເພິ່ນກໍພຸ້ນແຫຼະ ໄດ້ຈັ່ງອັບເດດເບິ່ງ ກະຊ່ວງໜ້າຟ້າໜ້າຝົນ ພີ່ນ້ອງເອີຍເນາະ. ຫຼາຍເຮືອນຫຼາຍຊານເນາະ ຜູ້ມີຄົບເບິດ ພີ່ນ້ອງເອີຍ ທາງນັ້ນ. ດຽວຊິພາ FC ເພິ່ນໄປເລາະເບິ່ງເນາະ ແຕ່ລະຫຼັງ ແຕ່ລະຫຼັງ ພີ່ນ້ອງເອີຍ. ປາອ້າຍເພິ່ນວ່າຕາຍຫຼາຍຂອງລາວເນາະ. ພຸ້ນແຫຼະ ສາວຈັ່ງຊິຊື້ມາໃຫ້ເພີ່ມອີກບໍ່ແຫຼະ ພີ່ນ້ອງເອີຍເນາະ. ໃຫ້ອັນເພິ່ນລ້ຽງອັນຕອນນີ້ໄປກ່ອນ ມັນຊ່ວງໜ້າຝົນ ມັນນອກນ້ຳຝົນເນາະ. ປ້າລຸງເພິ່ນຄອມເມັນມາວ່າ ປ່ອຍພວກຊ່ວງຝົນຕົກຮຶມນີ້ມັນນອກເນາະ. ຝົນຕົກຕ້ອງໃຫ້ມັນແດດໆ ຈັ່ງມາປ່ອຍວ່າຊັ້ນ ພີ່ນ້ອງເອີຍ. ເນາະ ສຳລັບ FC ທີ່ອັນຄອມເມັນມາວ່າ ໃຫ້ຍົກກ່ອນເດີ ຈັ່ງກັບບ້ານ ບ່າວຈັນເດີ ຢ້ານຊ່າງເພິ່ນບໍ່ມີວຽກເຮັດວ່າຊັ້ນເນາະ. ດຽວຍົກຫັ້ນແຫຼະ ພີ່ນ້ອງເອີຍເນາະ ໃຫ້ເພິ່ນປະກອບແລ້ວນີ້ ຫາມື້ເລີຍ ປະມານອີກມື້ອື່ນມື້ຮືນີ້ ພາກັນຍໍເນາະ ຍໍຍົກຂຶ້ນໄປ. ກະທາງບ່າວຈັນດຽວຊິເມືອໄປແກ່ເຄື່ອງແຈກຊ່ອຍທາງບ່າວຕຽງເພິ່ນ ທາງນັ້ນ ພີ່ນ້ອງເອີຍ. ເຈີຍຊ້າຍເຈີຍຂວາເນາະ. ເອົາ ຊະ ໂອເຄ ພີ່ນ້ອງເອີຍ ຄລິບນີ້ທາງບ່າວຈັນຂໍໂຕກ່ອນ ພົບພໍ້ກັນໃໝ່ອີກແລະກັນຄລິບໜ້າເດີເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ໄປເນາະ.